ບາຍດີທຸກຄົນ, ມື້ນີ້ຊິພາມາເລາະເບິ່ງອາຫານທຳມະຊາດນຳກັນເນາະ ຢູ່ທີ່ Multi Food Windsor ເນາະ. ເນີ້ຍ ມາເບິ່ງອາຫານເຜືອກມັນ ອາຫານທຳມະຊາດ Windsor ທີ່ແຄນາດາເດີພີ່ນ້ອງ. ນີ້ອາຫານບ້ານເຮົາ ອາຫານບ້ານເຮົາ ເປັນແນວບຳລຸງສຸຂະພາບ. ນີ້ກໍຈະມີມະເຂືອຫຳມ້າ ມີມັນຕົ້ນ ມີມະເຂືອຫຳມ້າ ມີເຜືອກ ມີມັນ ມັນແກວ ບັກຫຸ່ງ ກະຫຼ່ຳປີເນາະ. ຖືວ່າກະມີອະເນກປະສົງ ອາຫານມີທຸກປະເພດເນາະ. ໂຕນີ້ເປັນບ່ອນທີ່ນິຍົມຂອງຄົນທຸກຊົນຊາດທີ່ເຂົ້າມາປະເທດແຄນາດາ ເຂົາມັກມາຊື້ອາຫານກັນຢູ່ທີ່ Windsor ນີ້. ນີ້ເຫັນບໍ່ ໝາກອຶ ໝາກຟັກ ຟັກທອງບ້ານເຮົາ. ອັນນີ້ກໍເປັນຜັກກາດງາມເນາະ ແຕ່ກໍບໍ່ຮູ້ວ່າເຂົາເອົາມາຈາກໃສ ຈີນ ຫຼືວ່າປະເທດທີ່ໃກ້ຄຽງຕ່າງໆ. ແຕ່ອັນນີ້ເປັນອາຫານສົດຫຼາຍ. ອັນນີ້ຜັກປັງ ອັນນີ້ຜັກປັງ ໜ້າກິນ ຜັກປັງ. ມັນມີອາຫານແຫ້ງ ອາຫານທຸກຊະນິດເນາະ. ອັນນີ້ໄກ່ ຂາໄກ່. ນີ້ມາເບິ່ງຊີ້ນ ປາ ອາຫານນຳກັນ. ຢູ່ທີ່ນີ້ເຂົາຈະເນັ້ນເລື່ອງຄວາມສະອາດເນາະ ນີ້ ຄວາມສະອາດໜ້າຕາ ແລ້ວກະຄວາມກິນເພື່ອເຮວຕີ້ ເພື່ອສຸຂະພາບຂອງເຮົາເນາະ. ມື້ນີ້ຈະຊື້ຊີ້ນໄປລາບກິນ ເລືອກເບິ່ງຕອນໃດທີ່ເປັນຕາ ດຽວຈະເອົາຕອນໜຶ່ງໄປລາບກິນ. ຢູ່ໃສ ພະນັກງານຢູ່ໃສ ບໍ່ເຫັນວ່າ. ນີ້ ໜ້າກິນບໍ່ຊີ້ນ? ດຽວໃຫ້ພະນັກງານມາຊອກກ່ອນ ຂາຍດີເນາະ. ນີ້ພະນັກງານມາແລ້ວ ນີ້ຈະເອົາຕອນນີ້ ໂຕນີ້ ໂຕນີ້ ຕອນນີ້ແຫຼະ. ຕອນນີ້ໜ້າຈະປະມານ 20 ປາຍດອນ. ດຽວລຸງຈະເອົາອີກຕອນໜຶ່ງ. ໂອເຄ ໄດ້ລະ ຈວດ. ດຽວລຸງຈະເອົາຕອນໜຶ່ງ ເອົາມາເຮັດຊີ້ນລອດໄວ້ກໍໄດ້ເນາະ ຊີ້ນລອດ. No, no, no. Next to ຕອນນັ້ນແຫຼະ. ແລ້ວກະນີ້ຈະເປັນພວກອະເນກປະສົງຂອງໄກ່ ຊີ້ນໝູ ເປັນຕັບ ອີ່ຫຍັງຕ່າງໆ. ຈະເນັ້ນເລື່ອງຄວາມສະອາດງາມຕາເນາະ. ນີ້ພວກແຖວນີ້ຈະເປັນພວກແຖວຊີ້ນເນາະ. ກຳລັງຊອກເບິ່ງຕັບ ແຕ່ມັນບໍ່ມີຕັບງົວ ມີແຕ່ຕັບໄກ່. ຕັບ ມີລີ້ນ ເອົາກ່ອນຈັກອັນໜຶ່ງ ສັບເລີຍ ໄປປີ້ງກິນ. ດຽວຊິພາໄປເບິ່ງໂຊນອາຫານທະເລ. ນີ້ອາຫານທະເລ ໂຊນນີ້ເປັນໂຊນອາຫານທະເລທີ່ມີປາ ປູ ກຸ້ງ ຫອຍ ທຸກປະເພດ ສັດນ້ຳ ແຖວນີ້ເລີຍເນາະ. ທຸກຄົນມາສາມາດມາຊື້ໄດ້ຢູ່ແຖວນີ້. ໂຊນນີ້ກໍຈະເປັນໂຊນອາຫານພວກສຳເລັດຮູບ ມະໝີ່ຫຍັງຕ່າງໆ ພວກອາຫານເສັ້ນ ນ້ຳໝາກໄມ້ ນີ້ກໍໂຊນນີ້ ໜ້າກິນຈັງ ນ້ຳໝາກໄມ້. ມີເບິດເນາະ ອາຫານສຳເລັດຮູບ. ນີ້ແຫຼະໄຂ່ບ້ານເຮົາ ໄຂ່ດຽວນີ້ແພງເນາະ ໄຂ່ ເພາະວ່າມີເຫດການປາກົດການຂຶ້ນຢູ່ທີ່ USA ອັນນີ້ນົມສົດ ນົມສົດ ເຮັດໃຫ້ໄຂ່ແພງຫຼາຍ. ອັນນີ້ອາຫານພວກບຣິດທິດ ອາຫານຝຣັ່ງ. ນີ້ຕາກິນຕາແຊບ ກໍຊື້ໄປກິນໄດ້ເນາະທຸກຄົນ. ທຸກຄົນມາກໍສາມາດຊື້ໄປກິນໄດ້ເລີຍຢູ່ແຖວນີ້. ມາເລາະເບິ່ງ ດົນໆມາເບິ່ງເທື່ອໜຶ່ງ ເບິ່ງສະຖານະການບ້ານເມືອງເຂົາມີຫຍັງອັບເດດ ເລື່ອງອາຫານການກິນ ຊື້ໄປໄວ້ເພື່ອກິນປະມານເດືອນໜຶ່ງ ສອງເດືອນ ມາຊື້ເທື່ອໜຶ່ງ ຊື້ໄປໃສ່ຟຣີເຊີໄວ້. ແຕ່ນີ້ກໍພວກອາຫານແຫ້ງ ພວກອາຫານຈີນ ອາຫານຈີນນີ້ຫຼາຍ. ພວກອາບນ້ຳ ເຄື່ອງອາບນ້ຳຫຍັງຕ່າງໆຢູ່ນີ້. ເຮົາມາເບິ່ງໂຕນີ້ ໂຕນີ້ຈະເປັນອາຫານຄືສຳເລັດຮູບ ອາຫານຈີນ. ເປັນໜ້າກິນຈັງ ມາເບິ່ງພີ່ນ້ອງ ທຸກຄົນມາຊື້ເດີ້. ແຕ່ມື້ນີ້ຊິຊື້ຂາໄກ່ໄປກິນ ເບິ່ງຂາໄກ່ເດີ້ ໜ້າກິນ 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 ໜ້າກິນ. ເຂົ້າໜົມ ໂຊນນີ້ຈະເປັນໂຊນນ້ຳ ເຂົ້າໜົມແຫ້ງ ເຂົ້າໜົມພວກສຳເລັດຮູບ ນ້ຳແຊມເປນ ພວກໂຄກ ເປັບຊີຕ່າງໆ ໂຊນນີ້. ຈັດຈັກບາດບໍ່ ໂຄກນີ້ເນາະ. ມື້ນີ້ກໍຄົນບໍ່ຫຼາຍປານໃດ ເປັນມື້ວັນເສົາ ແຕ່ກໍມີມາເລື້ອຍໆເນາະ. ບາງເທື່ອມັນຄ່ອຍມາເຊົ້າໂພດເນາະ ຈຶ່ງບໍ່ມີຄົນ. ດຽວໜ້າຈະປະມານຕອນບ່າຍ ໜ້າຈະມີຄົນມາຫຼາຍ. ນີ້ພວກອາຫານ ນ້ຳໝອກ ນ້ຳມັນ ເຍອະແຍະ ສຳເລັດຮູບ. ເສັ້ນສາຍມີເບິດ. ອັນນີ້ ເຜິ້ງ. ໂອ້ ນ້ຳເຜິ້ງແບບສຳເລັດຮູບ ໜ້າກິນຈັງ. ອາຫານກິນເດັກນ້ອຍ. ແຕ່ກໍມີຫຼາຍຢ່າງເນາະ ຜູ້ໃດຕ້ອງການຫຍັງກໍໄປຊອກຊື້ໄປ ແລ້ວເຂົ້າມາແລ້ວມັນບໍ່ຮູ້ວ່າຊິຊື້ຫຍັງ ມັນຫຼາຍໂພດ. ຊື້ແຕ່ຜັກ ເອົາແຕ່ຜັກເຕັມກະຕ່າ. ຊ່ວງນີ້ຂາດຜັກຫຼາຍ ກິນແຕ່ຜັກກ່ອນ. ນ້ຳປົກ ນ້ຳປາ ຊອດເຊັດ ຊອດຫອຍ ມີເບິດ. ອັນນີ້ກໍພວກເຄື່ອງດອງ ຂອງດອງ ນ້ຳປູ ນ້ຳປາດອງ ໝາກກອກ ກະທອກ ກະທຽມ ມີເບິດ. ນ້ຳສະອອກ ສະອິ້ວ ນີ້ໄດ້ເຕັມກະຕ່າລະ ມີຕັບ ມີຜັກພ້ອມ. ຂ້າພະເຈົ້າກໍເອົາແຄ່ພໍກິນເນາະ ເອົາພໍປະມານ ກິນພໍປະມານ. ອັນນີ້ເປັນເຄື່ອງໃຊ້ເຮືອນຄົວ. ດຽວມາເຊາະຊື້ບ່ວງ ຊອກເບິ່ງບ່ວງ. ດຽວບ່ວງເນຍ ບ່ວງມັນເປັນ ມັນຊິຊົດນ້ຳໄດ້ບໍ່? ມີແຕ່ໂຕດຽວນີ້ເປັນຕາເບິ່ງ ມັນແບນໆນະ. ເວລາເຮົາເຮັດແກງກິນແລ້ວເຮົາຊົດນ້ຳ ມັນຊົດບໍ່ໄດ້. ມັນມີແຕ່ບ່ວງແບບນີ້ ໂຕນີ້ກໍໜ້າຈະໂອເຄຄືກັນເນາະ. ມັນເປັນຈັ່ງໃດ? ເບິດຄຳຊິເວົ້າ ມັນມີແຕ່ສ່ຳນີ້ພີ່ນ້ອງເອີຍ. ກໍເລາະໄປເລື້ອຍໆ ຕາມພາສາຄົນວ່າງ ເລາະເບິ່ງ. ເອົານີ້ແຫຼະ ນີ້ແຫຼະ ນີ້ແຫຼະ ເອົາໂລດ ຟາດໄປໂລດ. ໄປລອງເບິ່ງກ່ອນ ກໍງາມດີ ໜ້າຮັກດີ. ເຄື່ອງໃຊ້ຄົວເຮືອນເຍອະແຍະເນາະ ແມ່ນບໍ່? ມີຫຼາຍແຖວນີ້ ມາປິ່ນໃຫ້ເບິ່ງທາງຊ້າຍຂວາ. ມາເບິ່ງໄດ້ເນາະພີ່ນ້ອງ. ເຄື່ອງໃຊ້ສອຍ ຂອງກິນ ອາຫານການກິນ ນ້ຳໝອກ ນ້ຳມັນ ເຄື່ອງບຳລຸງຕົວ ຄົບຊຸດ ທຸກປະເພດມີເບິດ. ນີ້ມາເຊາະເບິ່ງຊື້ນ້ຳໝອກ ນ້ຳມັນ. ປາກະປ໋ອງ ເຈີແລ້ວ ເຈີແລ້ວ ເຈີແນວກິນທີ່ງ່າຍທີ່ສຸດ ນັ້ນກໍຄືປາກະປ໋ອງພີ່ນ້ອງ. ປາກະປ໋ອງລຸ້ນໃດມັນກິນ ນີ້ຕ້ອງແມ່ນໂຕນີ້ ນີ້ ໂອເຄ ບໍ່ຕ້ອງໄປຂົ້ວອີກ ມັນມີເຂົາຂົ້ວໃຫ້ສຳເລັດຮູບແລ້ວ ບໍ່ຕ້ອງໄປຂົ້ວມັນ ກິນໄດ້ເລີຍ ມີເຄື່ອງຄົບຊຸດ. ເອົາໄປໄວ້ກິນສອງກະປ໋ອງ. ສອງກະປ໋ອງ. ໄປເລາະມາອອກຈຸດເກົ່າບາດນີ້. ມັນກໍບໍ່ໄດ້ກວ້າງປານໃດເນາະພີ່ນ້ອງ ມັນມີແຄບໆ ແຕ່ວ່າກໍມີອາຫານຄົບຊຸດເນາະ ມີຫຼາຍລັອກ ມີພວກສະຫຼອກສະໄລ ລ້າງຖ້ວຍ ລ້າງຖ້ວຍ. ອາຫານມີອາຫານເສັ້ນສາຍ ນ້ຳຊອດ ໝາກລອກ ໝາກເລນ ດອງໝາກກອກ ນ້ຳໝາກ ມີຫຼາຍ ພວກຊອດ ພວກຂອງດອງ. ດຽວເບິ່ງນ້ຳສະຫຼັດ ໜ້າກິນວ່ານ້ຳສະຫຼັດ. ຈັດໄປກວດໜຶ່ງກ່ອນນ້ຳສະຫຼັດ ຈັດໄປກວດໜຶ່ງສະຫຼັດ ເອົາໄປໃສ່ສະຫຼັດກິນ. ນີ້ມາເບິ່ງເຂົາລຽນຄິວຊື້ອາຫານ ມາເບິ່ງໝາກກ້ວຍພີ່ນ້ອງ ກ້ວຍ ໝາກກ້ວຍ ໂອ້ ໝາກກ້ວຍໜ້າກິນ ມັນດິບໆ ແຕ່ເຮົາເອົາໄປໄວ້ມື້ໜຶ່ງສອງມື້ກໍໜ້າຈະສຸກລະ. ນີ້ໝາກກ້ວຍປ່າ ໝາກກ້ວຍຊະນີຫວາ ເຂົາເອີ້ນໝາກກ້ວຍປ່າໃຫຍ່ໆ. ມີໝາກໂມ ໝາກຫຸ່ງ ໝາກຕອກ ໝາກແຕງ ໝາກຫຸ່ງແມ່ນບໍ່ ໜຶ່ງດອນ 59 ໝາກແຕງໄຮ່ ໝາກແຕງຫຍັງມີເບິດ. ນີ້ໆໆ ມາເບິ່ງນຳກັນນີ້ ອັນນີ້ແມ່ນຫຍັງ? ໂອ້ ອາຫານຫາກິນຍາກ ໝາກກອກ ຕອນຍັງນ້ອຍແມ່ນເອົາຕີນຢຽບມັນ ຄ່ອຍໄດ້ກິນເນາະ ໝາກກອກພີ່ນ້ອງ. ແຕ່ອັນນີ້ສຳເລັດຮູບເລີຍ ອັນນີ້ໝາກຫຍັງບໍ່ຮູ້ເລື່ອງ. ໜ້າກິນເລີຍ ໝາກກອກເລີຍ ມັນຫາກິນຍາກເດ້. ໝາກຖົ່ວດິນຂາວ ໜ້າກິນ. ນີ້ໝາກພ້າວແຫ້ງ ໝາກພ້າວຫ້າວບ້ານເຮົາ. ອັນນີ້ໂປເທໂຕ້ ມັນຝຣັ່ງ. ກໍຈະມີມັນຝຣັ່ງກັບສະວີດໂປເທໂຕ້ ໝາກມ່ວງ ໂອ້ ໜ້າກິນຈັງ ໝາກມ່ວງ 19.99 ໂດລາ ເອົາ 20 ໂດລາ ໜ້າກິນ. ແອັບເປິ້ນ ເຄືອໄມ້ ນີ້ມາເບິ່ງນຳກັນພີ່ນ້ອງ ອັນນີ້ຫົວບົວພີ່ນ້ອງ ຫົວບົວ ຫົວບົວ ຫາກິນຍາກ. ມີອ້ອຍອີກ ມີອ້ອຍ ອ້ອຍກໍມີ ຄົບຊຸດວ່າ. ໂຫນ ໝາກມີ້ ມີເບິດ ອາໂວກາໂດ ອັນນີ້ໝາກຫຍັງ ໝາກຂຽບ ໃຫຍ່ໆ ກໍໝາກຂຽບ ໝາກຫຍັງວະ ຈຳບໍ່ໄດ້ ຈຳບໍ່ໄດ້ ຈຳຊື່ມັນບໍ່ໄດ້. ນີ້ໝາກພຸກບ້ານເຮົາ ຢູ່ໄທເຂົາເອີ້ນໝາກສົ້ມໂອ ສົ້ມໂອ. ນີ້ໝາກເຜັດໃຫຍ່ໆ. ອັນນີ້ມັນແກ້ວບ້ານເຮົາ ສະວີດໂປເທໂຕ້ ຝຣັ່ງເຂົາເອີ້ນວ່າມັນແກ້ວ ມັນດ້າງຫັ້ນນາ ມັນດ້າງ ຄິດອອກແລ້ວ ມັນດ້າງ ບ້ານເຂົາເອີ້ນມັນແກ້ວ. ແລ້ວມີເຜືອກ ຫົວເຜືອກ ມີຫຼາຍ ເຜືອກ ຫົວຫອມ ກະທຽມ ຂ່າ ຂີງ ຂີງມີເຍອະແຍະ ຜັກກາດ ຜັກກາດ ຜັກສະຫຼອກສະຫຼັດ ມີເບິດເນາະພີ່ນ້ອງ. ນີ້ເຜັດ ເຜັດໃຫຍ່ ແຕ່ມັນບໍ່ເຜັດ ບໍ່ເຜັດ ບໍ່ເຜັດເນາະ. ອັນນີ້ຜັກຕຳນິງເນາະ ນີ້ ຕຳນິງ. ຕຳນິງ ໝາກໄມ້ທຸກຊະນິດ ເຍອະແຍະ. ນີ້ກ້ຽງ ງາມເລີຍ ເປັນຕາກິນ ເຫັນແລ້ວຢາກຈັບ. ມີໝາກໝີ່ ມີໝາກມ່ວງ ໝາກໝີ່. ສະຕໍເບີຣີ ມີເບິດເນາະ ທຸກປະເພດ ກິນໄດ້ເລີຍ. ມີໝາກມ່ວງ ໝາກກ້ອນ ເຕັມກັນເລີຍ. ນີ້ແຂກເນາະ ສິ່ງທີ່ຂາດບໍ່ໄດ້ຄືໝາກນາວ. ນີ້ກ້ຽງ ໜ້າກິນເລີຍ ກ້ຽງ. ເຂົາຈັດເປັນລະບຽບ ບໍ່ຊັ້ນກໍໜ້າຈັບ. ຖົ່ວ ມີເບິດ. ນີ້ ມາດູ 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 ເບິ່ງແລ້ວໝາກລຳໄຍ ລຳໄຍບ້ານເຮົາ. ແລ້ວກະໄດ້ເວລາເຮົາຊິໄປເຊັກບິນແລ້ວພີ່ນ້ອງ. Let's go!